ແຕ່ບໍ່ມີແຕ່ເຫັດປວກນະ ເຫັດໂຄນນະ ບໍ່ມີ. ສະບາຍດີ ພີ່ນ້ອງລູກຫຼານລາວໄທ ຫົວໃຈດຽວກັນເພື່ອເສລີພາບ ແລະ ປະຊາທິປະໄຕທຸກໆທ່ານ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. ຍິນດີຕ້ອນຮັບທຸກທ່ານ. ສະຫວັດດີຄັບ. ສະບາຍດີພີ່ນ້ອງ. ຂໍເຂົ້າເພງຊາດກ່ອນເນາະ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຄວາມສາມັກຄີຮັກຫໍ່ຫຸ້ມກັນ. ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ໂຮມຮັກໂຮມສາສະໜາ ແຕ່ບູຮານມາຮັກສາດິນແດນ. ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ. ໃຜຂຶ້ນເຂົ້າມາຮູ້ວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ. ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກກັນ. ຂໍຕໍ່ເລີຍເນາະ ເອົາເພງ ອັນຄຳວ່າສັດ ຄົນເຮົາທຸກຄົນກໍຮູ້ ມີເສືອມີຄວາຍເປັນໝູ່ ບາງຕົວກໍຮູ້ແສນດີເຫຼືອລົ້ນ. ຕົວຢ່າງວ່າຄວາຍ ເຮົາລ້ຽງມັນຍັງຮູ້ຄຸນຂອງຄົນ ດຶງແຕ່ຄັນໄຖຈົນຕົວມອງມົນ ບໍ່ເຄີຍໄດ້ຈົ່ມສັກຄຳ. ເມື່ອມາທຽບໃສ່ ຄົນເຮົາບາງຄົນກໍຮ້າຍ ໄປເສຍຍິ່ງກວ່າຝູງຄວາຍ ຫວັງລ່ຳລວຍເສຍຈົນໜ້າກຳ. ຕົວຢ່າງລາວແດງ ໄປຫຼົງແກ້ວແດງໄຮ້ຄວາມສິນລະທຳ ຈົນລືມເຂົ້າໜຽວເມັດຂາວງາມໆ ລືມຄຳສອນອົງພະເຈົ້າ. ໂທ້ເອີຍແກ້ວແດງໃຈຮ້າຍເສຍຍິ່ງກວ່າສັດ ແຖມຍັງບັງອາດຍາດເອົາແດນດິນດອນຂອງລາວ ທ່ຽວຂ້າທ່ຽວແກງ ຄົນລາວໜີຕາຍປະເຮືອນແປນເປົ່າ ໂບຮານຂວັນເມືອງເກົ່າໆ ທຳລາຍເສຍໄດ້ລົງຄໍ. ເພື່ອນລາວຫຼົງຜິດ ຢ່າໄດ້ເຊື່ອຟັງຄຳເຂົາ ມີໃຜຮັກຫອມເມືອງລາວ ຍິ່ງກວ່າລາວນີ້ຈະມີຫຼືບໍ່? ນ້ຳຕາລາວໄຫຼ ເປັນຮ້ອຍເປັນພັນ ກໍເພື່ອຫວັງລໍ ບໍ່ຢາກຈະເຫັນເມືອງລາວນີ້ກໍ່ ສ້າງຕົວເພື່ອຄົນລາວເອງ. ຂອບໃຈເດີພີ່ນ້ອງເດີ. ສະບາຍດີອາມິໂກ Good Friday. ວັນທິດນີ້ກໍຈົບເນາະ ປີໃໝ່ເນາະ. ທາງນີ້ກໍຈົບແລ້ວເນາະ. ທາງການາດາຈົບແລ້ວ ເພາະມັນໜາວເນາະ. ເອົາ ສະບາຍດີທຸກທ່ານເນາະ ສະບາຍດີທ່ານພົມມາ ສະບາຍດີສີສ່ຽວໂຕເນາະ ສະບາຍດີເສເພ ສະບາຍດີອາມິໂກ ແລ້ວກໍສະບາຍດີທອນ ສະບາຍດີຟ້າໃສເນາະ. ມື້ນີ້ປະເດັນຂອງເຮົາທີ່ຈະຍົກຂຶ້ນມາວ່າ ບັນຫາ ຕົ້ນບັນຫາໃນໂລກນີ້ນະ ປັດຈຸບັນນີ້ນະ ຫຼາຍຄົນກໍຊິຄິດວ່າຍ້ອນອາເມລິການັ້ນແຫຼະ ວ່າຊັ້ນໃດ໋. ອາເມລິກາຫັ້ນນະ ເຂົາອອກຈາກສົງຄາມຫວຽດນາມ ແລ້ວເຂົາກໍໄປຊ່ອຍເມືອງຈີນ ເຂົາໄປລົງທຶນກັບເມືອງຈີນ ເຂົາຕົກລົງກັນ ເຂົາມີເຊັນສັນຍາກັນ ທີ່ຈະພົວພັນກັນ ທີ່ຈະຮ່ວມມືກັນ. ແມ່ນອາເມລິກາໄປຮ່ວມມື ສິນຄ້າທີ່ສົ່ງອອກມາຈາກຈີນນັ້ນ ຈີນກໍໄດ້ປຽບແນ່ນອນ ເພາະວ່າໄປຜະລິດຢູ່ຈີນ. ແຕ່ວ່າເຈົ້າຕ້ອງເສຍພາສີໃຫ້ເຂົາສົມມາສົມຄວນ ເພາະວ່າເຈົ້າເອົາເທັກໂນໂລຢີເຂົາໄປ ເຈົ້າເອົາທຸກສິ່ງທຸກຢ່າງ ເຈົ້າມາຂາຍເອົາເງິນອາເມລິກາ ເຈົ້າໄດ້ ເຈົ້າລ່ຳລວຍຂຶ້ນມາຍ້ອນອາເມລິກາ ວ່າຊັ້ນໄປ. ຄັນເຈົ້າຊິເວົ້າກໍບໍ່ແມ່ນກໍບໍ່ໄດ້. ມັນແມ່ນ 100% ອັນນີ້ພີ່ນ້ອງ. ແຕ່ວ່າສີຈິ້ນຜິງນັ້ນຫົວໝໍພີ່ນ້ອງ ຫົວໝໍ ບໍ່ຢາກຈ່າຍພາສີ ເອົາສິນຄ້າໄປຜະລິດປະເທດອື່ນ ປະເທດທີ່ອາເມລິກາຍົກເວັ້ນພາສີ ຕົວຢ່າງຫວຽດນາມ ຕົວຢ່າງລາວ ຕົວຢ່າງຂະເໝນ ປະເທດດ້ອຍພັດທະນາຕ່າງໆເຫຼົ່ານັ້ນ ອາເມລິກາຍົກເວັ້ນພາສີແຕ່ກ່ອນ ຫຼາຍປີແຕ່ອາເມລິກາຍົກເວັ້ນພາສີ ທ້າວຈີນກໍເອົາສິນຄ້າເພິ່ນໄປໃສ່ຊື່ເຂົາ. ຄັນຊິເວົ້າແລ້ວໝາຍຄວາມວ່າທຳບໍ່ຖືກຕ້ອງ. ສອງມາແລ້ວເລື່ອງດຳປິງ ເອົາລັດເອົາປຽບສະຫະລັດອາເມລິກາ. ເລື່ອງຄ້າເສລີນີ້ ຫຼັກການຫຼັກເກນຂອງມັນມີຢູ່ວ່າ ລັດບໍ່ມີສ່ວນທີ່ຈະໄປກ່ຽວຂ້ອງ. ແຕ່ວ່າສຳລັບຈີນແລ້ວ ລັດເປັນຜູ້ໃຫ້ທຶນ, ລັດເປັນຜູ້ລົງທຶນ, ລັດເປັນຜູ້ສະໜັບສະໜູນ, ເອົາປຽບນາຍທຶນອາເມລິກາ. ນາຍທຶນອາເມລິການີ້ເຂົາດີ້ນລົນດ້ວຍຕົວເອງ, ເຂົາພັດທະນາຕົວເອງ, ເຂົາລົງທຶນເອງ, ລັດບໍ່ໄດ້ໄປຊ່ວຍ, ລັດບໍ່ໄດ້ໄປກ່ຽວຂ້ອງ. ນີ້ ມັນແຕກຕ່າງກັນຢູ່ບ່ອນນີ້, ເຂົາຮ້ອງວ່າມັນກ່ຽວຂ້ອງກັບເລື່ອງດຳປິງ. ດັ່ງນັ້ນອາເມລິກາເຂົາກໍບໍ່ດີໃຈເນາະ, ເຂົາບໍ່ດີໃຈ. ອັນນີ້ກໍບັນຫາໃຫຍ່, ບັນຫາຄວາມບໍ່ຊື່ສັດໃນເລື່ອງຄ້າຂາຍຕໍ່ເພື່ອນມິດ. ກາຍເປັນຕະບັດສັດຫັ້ນແຫຼະ, ແມ່ນ. ບໍ່ປະຕິບັດຕາມຄຳໝັ້ນສັນຍາທີ່ໃຫ້ກັນໄວ້, ຂໍ້ຕົກລົງກັນໄວ້, ລະເມີດມາຕະຫຼອດ. ສອງມາແລ້ວເລື່ອງເຊັນສັນຍາກັນເລື່ອງຊັບສິນທາງປັນຍາ. ຖ້າເຈົ້າໄປເອົາຂອງເຂົາ, ເຈົ້າຕ້ອງຈ່າຍ, ເຈົ້າຕ້ອງຊື້. ຄືພວກຂ້າພະເຈົ້ານີ້ຊິໃຊ້ຂອງອາເມລິການີ້ນະ, Google ເຮົາກໍຈ່າຍພາສີ, Vmix ເຮົາກໍຈ່າຍພາສີ, ເຮົາຊື້ແລ້ວເຮົາຈ່າຍພາສີພ້ອມ, ຕ້ອງຊື້ເອົາ. ໂປຣແກຣມໜຶ່ງນະ, ຂ້າພະເຈົ້າຊື້ເກືອບ 2000 ເດ້, ໂປຣແກຣມດຽວເດ້. ແຕ່ວ່າອ້າຍຈີນນີ້ໄປລັກເອົາຂອງເຂົາ, ລັກເອົາຂອງເຂົາ ກັອບປີ້ໄປແລ້ວ ກໍໄປກາຍ ໄປຂະຫຍາຍ ໄປຂາຍ ຫາກຳໄລ ຫາຜົນປະໂຫຍດ. ມັນເປັນບັນຫາແນວນີ້ກ່ຽວກັບອັນຈີນກັບອາເມລິການີ້ນະ. ອາເມລິກາເຂົາຖືຫຼັກການ, ເຂົາຖືຫຼັກການການຄ້າ, ເຂົາຖືຫຼັກການການລົງທຶນ. ເຂົາມີກົດໝາຍປົກປ້ອງຊັບສິນທາງປັນຍາ, ແຕ່ຈີນນີ້ແປວ່າລະເມີດສິດທິຊັບສິນທາງປັນຍາ. ໝາຍຄວາມໄປກັອບປີ້ເອົາຂອງຜູ້ອື່ນ ແລ້ວມາປະກາດວ່າເປັນຂອງໂຕ, ກໍແບບ DeepSeek ນັ້ນແຫຼະ, AI ນັ້ນແຫຼະ, AI ໄປເອົາຂອງເຂົາມາ ແລ້ວມາປະກາດວ່າເປັນຂອງໂຕ, ເຮັດແບບໜ້າບົດໜ້າດ້ານໜ້າບໍ່ອາຍຫັ້ນນະ. ເອົາມາແລ້ວກໍມາເສີມນັ້ນໃສ່ເສີມນີ້ໃສ່ ແລ້ວກໍໄປໃຊ້. ອັນນັ້ນເຈົ້າມາແຕ່ງເອົາຊື່ໆ, ເຈົ້າມາແຕ້ມເອົາຊື່ໆ, ເຂົາຮ້ອງວ່າມັກກີເຢເອົາຊື່ໆ. ຟ້າວຢາກເອົາອອກໄປໃຊ້, ຟ້າວຢາກແຂ່ງຂັນ, ຟ້າວຢາກມີໜ້າ, ຟ້າວຢາກອວດວ່າເກັ່ງນະ. ອັນນັ້ນແມ່ນຈີນເຮັດແນວນັ້ນ. ອາເມລິກາເຂົາກໍຮູ້ທາດແທ້ຂອງຈີນເປັນແນວໃດ, ຂອງບັກຕາຮິບເປັນແນວໃດ, ເຂົາຮູ້. ນີ້ ອີຕາທຳລາວກໍຫຼິ້ນງານ. ແມ່ນແລ້ວ, ມີແຕ່ພວກໜ້າເລືອດເບິກກັບພວກກັນສີເທົາສີຖອກກັນມາຈາກລັດຖະບານຈີນເບິດຢູ່ທາງຫຼັງນັ້ນ, ມາລົງເມືອງຖອກເມືອງໄທ, ມາລົງຂະເໝນ. ຄັນລົ້ມເຫຼວເຂົາກໍວ່າສີເທົາ, ຈີນສີເທົາ. ຄັນ success ເຂົາກໍວ່າ ໂອ້ ລັດຖະບານເປັນຜູ້ມາຮ່ວມມື. ມັນປ້າຍສີອອກແບບໜ້າດ້ານໆ. ເຮັດແບບໜ້າດ້ານໆ ພີ່ນ້ອງ. ອັນນີ້ແຫຼະ. ດັ່ງນັ້ນ ສຳລັບເລື່ອງການຄ້າ ເຮົາກໍບໍ່ຢາກເວົ້າດອກ. ປ່ອຍໃຫ້ເຂົາຟັນກັນກັບອີຕາທຳຟັນກັນ. ມັນຊິເປັນຈັ່ງໃດ? ການຕໍ່ສູ້ລະຫວ່າງອາເມລິກາກັບຈີນນີ້ນະ ແນ່ນອນມັນປະເສີດປະຊັນກັນ, ແນ່ນອນມັນກະດານໜ້າໃສ່ກັນເລື່ອງການຄ້າ. ແຕ່ມັນບໍ່ແມ່ນເລື່ອງແຕ່ການຄ້າພີ່ນ້ອງ, ມັນຈະມີການເມືອງ, ມັນຈະມີການທະຫານເຂົ້າມາແຊກຊ້ອນ. ໃນປັດຈຸບັນນີ້ ສີຮູ້ຈັກວ່າເສຍປຽບແລ້ວ, ຮູ້ຈັກວ່າອາເມລິກາສູ້ຄືນແລ້ວ, ເລື່ອງການຄ້າ, ເລື່ອງ free trade ກໍແມ່ນໝົດໄປ. ໝາຍຄວາມວ່າຕັດຂຶ້ນພາສີກັນ 100 200% ຂຶ້ນໄປ. ພີ່ນ້ອງ ສູ້ກັນຢ່າງໜັກເລີຍນີ້ ອຸດຕະລຸດ. ທ້າວສີກໍຕ້ອງເຄື່ອນໄຫວ, ເຄື່ອນໄຫວໄປຫາປະເທດຕ່າງໆ, ເຄື່ອນໄຫວໄປຫາຫວຽດນາມ, ເຄື່ອນໄຫວໄປຫາຂະເໝນ, ເຄື່ອນໄຫວໄປຫາມາເລເຊຍ ແລະກໍຫວັງຈະຍຶດຄອງເບິດໃນພູມິພາກເອເຊຍນີ້ ຕ້ອງຢູ່ໃຕ້ອານັດຂອງຈີນ. ພະມ້າ, ໄທ, ລາວ, ຂະເໝນ, ມາເລເຊຍ, ອິນໂດເນເຊຍ ມັນຈະເອົາເບິດ. ມັນຈະຄອບຄອງເບິດ. ສິງກະປອກ ສິງກະໂປ ຢູ່ໃສກໍແລ້ວແຕ່ ຈີນຈະລຸກເຂົ້າໄປເບິດກ່ອນ, ທາງດ້ານການຄ້າເຂົ້າໄປກ່ອນ, ທາງດ້ານການລົງທຶນກ່ອນ. ຫຼັງຈາກນັ້ນ ທາງດ້ານການເມືອງເສື່ອມຊຶມເຂົ້າໄປ. ເຂົາຮ້ອງວ່າເຊື່ອມຊຶມເຂົ້າໄປ. ສະບາຍດີ ວັນຕິງທູໂນ. ດັ່ງນັ້ນພີ່ນ້ອງ ໃນເມື່ອມັນເປັນແບບນີ້ ສະຫະລັດອາເມລິການີ້ ເຂົາກໍຕ້ອງຊອກແຊກຊອກເບິ່ງຫາຄວາມຈິງ. ເຂົາກໍບອກວ່າຈີນເປັນໄພຄຸກຄາມອັນດັບໂລກ, ລອງລົງມາກໍແມ່ນຣັດເຊຍ, ລອງລົງມາກໍແມ່ນພວກເຕໂຣຣິສ, ພວກອີຣານ, ພວກເກົາຫຼີເໜືອ. ອັນນີ້ຊັດເຈນ. ຣັດເຊຍກໍໄປເອົາເກົາຫຼີເໜືອມາ, ເອົາອີຣານມາ, ເອົາຮູຕີມາ, ເອົາພວກຮາມາສມາ, ມາຕໍ່ຕ້ານກັບຝ່າຍໂລກຕາເວັນຕົກ, ມາຕໍ່ຕ້ານກັບອິດສະຣາແອນ, ມາຕໍ່ຕ້ານກັບອາເມລິກາໂດຍຕົງ. ແຊກຊຶມເຂົ້າທາງການເມືອງໃສ່ພັກຝ່າຍຊ້າຍຢູ່ໃນອາເມລິກາ, ຫວັງຈະໂຄ່ນລົ້ມອາເມລິກາ, ແຕ່ອາເມລິກາຮູ້ກ່ອນ. ຄົນອາເມລິກາຮູ້ກ່ອນ, ເຂົາຈຶ່ງໂຫວດໃຫ້ອີຕາທຳຂຶ້ນມາ, ເພາະເຂົາໝັ້ນໃຈວ່າອີຕາທຳນີ້ຈະເຮັດກັບຈີນ, ຈະສູ້ກັບຈີນ. ນີ້ຄືຄວາມຫວັງຂອງຄົນ, ແຕ່ວ່າມັນອາດຈະມີຈຸດບົກຜ່ອງຢູ່ກໍໄດ້, ແຕ່ວ່າໃນຕອນນີ້ ອາເມລິກາຍັງຕໍ່ສູ້ກັບຈີນຢູ່ຢ່າງຫົວເດັດຕີນຂາດ ພີ່ນ້ອງ. ແຕ່ຈີນນັ້ນເປັນຄົນປ້ອນປ່ຽນ, ເປັນຄົນວ່າໜ້າໄວ້ຫຼັງຫຼອກ, ບິດເບືອນ. ສົ່ງທະຫານເຂົ້າໄປຊ່ວຍຣັດເຊຍ, ສົ່ງອາວຸດເຂົ້າໄປຊ່ວຍຣັດເຊຍທາງລັບ, ສົ່ງເທັກໂນໂລຢີເຂົ້າໄປທາງລັບ, ແຕ່ບອກວ່າຂ້ອຍເປັນກາງ, ຂ້ອຍບໍ່ໄດ້ກ່ຽວ, ຂ້ອຍບໍ່ໄດ້ກ່ຽວ. ແຕ່ບັດຈັບໄດ້ໄລ່ທັນ ພີ່ນ້ອງ, ມັນກໍຕະປະຕິເສດ, ໂອ້ຍ ອັນນັ້ນທະຫານຮັບຈ້າງ. ແຕ່ວ່າບັດເຂົາໄປສອບສວນເບິ່ງແລ້ວ, ມັນສົ່ງໄປເປັນກອງຮ້ອຍແບບບັກທອງລຸນ, ບັກທອງລຸນກໍສົ່ງໄປເປັນກອງຮ້ອຍ, ແຕ່ບໍ່ໄດ້ຍິນຂ່າວ, ຍິນຂ່າວເວລາຕາຍ, ອ້າຍລາວແດງຕາຍປານໝາ, ເຂົາບໍ່ໄດ້ເອົາຂ່າວມາ. ເຂົາຖືວ່າເປັນໄຊນີສ, ເຂົາຖືວ່າເປັນເກົາຫຼີເໜືອ. ຕາຍແລ້ວເຂົາບໍ່ສົນອ້າຍລາວແດງ. ເຂົາບໍ່ໄດ້ຮູ້ສຶກວ່າແມ່ນລາວໄປມີຫຍັງຈັ່ງຫັ້ນ. ມິດຈີລີປານໝາຕາຍເລີຍນະ, ລາວໄປຕາຍຢູ່ຫັ້ນນະ. ນີ້ແຫຼະພີ່ນ້ອງ, ໃນເມື່ອເປັນເຊັ່ນນີ້ພີ່ນ້ອງ, ໃນເມື່ອມັນເກີດເລື່ອງແບບນີ້ຂຶ້ນມາ, ທ້າວລາວເພິ່ນຮ້ອງປະຊຸມກັບຣັດເຊຍ ສອງສາມມື້ມານີ້, ທ່ານທອງລຸນ, ທ້າວທອງລຸນ ເພິ່ນປະຊຸມກັບປູຕິນ. ປຶກສາຫາລືກັບປູຕິນ, ເພິ່ນຍັງຊິສົ່ງຄົນໄປຊ່ອຍຢູ່ບໍ່? ສົ່ງທະຫານໄປຊ່ອຍຢູ່? ເພິ່ນຍັງຊິເຂົ້າຂ້າງຣັດເຊຍຢູ່ບໍ່? ຂ້າພະເຈົ້າວ່າມັນເປັນທາດເຂົາແລ້ວ, ມັນເປັນທາດເຂົາແລ້ວ ບັກທອງລຸນນີ້ນະ. ຄັນມັນບໍ່ຕາຍດັບ ມັນບໍ່ແລ້ວດອກ ບັກທອງລຸນນີ້ນະ. ຕ້ອງບັກທອງລຸນຕາຍດັບໄປນຳບັກຄຳໄຕ. ບັກທອງລຸນຕາຍດັບແລ້ວ ໂລກນີ້ມັນຈັ່ງຊິສູງຂຶ້ນ ພີ່ນ້ອງ. ໃນປັດຈຸບັນນີ້ມັນກໍຕ້ອງອີງໃສ່ຣັດເຊຍ, ມັນກໍຕ້ອງອີງໃສ່ຈີນ, ມັນຕ້ອງອີງໃສ່ພວກໂລກຄອມມິວນິດມັນນັ້ນແຫຼະ. ດັ່ງນັ້ນພີ່ນ້ອງ, ຈີນເປັນໄພຄຸກຄາມຂອງໂລກ ຍ້ອນລັດທິຜະເດັດການຄອມມິວນິດ, ຍ້ອນອຸດົມການຂອງມັນ. ເປົ້າໝາຍຂອງມັນຄືຍຶດຜ່ານເສັ້ນທາງເສດຖະກິດຂອງມັນ. ແມ່ນຫຍັງ? ເສັ້ນທາງສາຍໄໝຂອງມັນນັ້ນແຫຼະ. ມັນຈະເອົາໄປຄຸກຄາມທຸກປະເທດ. ຕອນນີ້ມັນກໍໄປຕາມເສັ້ນທາງສາຍໄໝຂອງມັນ, ຄືເລັ່ງລົງທຶນໃນປະເທດຫວຽດນາມ. ເລັ່ງລົງທຶນໃນປະເທດໃດ ກໍປຸກປັ່ນຍຸຍົງປະເທດນັ້ນໃຫ້ເປັນສັດຕູປໍລະປັກກັບສະຫະລັດອາເມລິກາ. ມັນກໍສວຍໂອກາດວ່າຕອນອາເມລິກາຈະຂຶ້ນພາສີຫວຽດນາມນີ້ ໄປປຸກລະດົມຫວຽດນາມໃຫ້ຕໍ່ຕ້ານອາເມລິກາ. ນີ້ ແຕ່ຍັງບໍ່ຊັດເຈນ. ແມ່ນແລ້ວ ມັນລໍ້ຄົນລາວໄປຕາຍ. ຍັງບໍ່ຊັດເຈນ. ຫວຽດນາມກໍຍັງມີຂໍ້ລະແວງສົງໄສຢູ່ຄືກັນກັບຈີນ. ດັ່ງນັ້ນຫວຽດນາມກໍແບ່ງຮັບແບ່ງສູ້. ຈະເຊື່ອໃຈອາເມລິກາເບິດບໍ່? ກໍຢ້ານ ເພາະໂຕເອງເປັນຄອມມິວນິດ. ຈະເຊື່ອໃຈຈີນເບິດບໍ່? ກໍຢ້ານ ເພາະວ່າໂຕເອງເຄີຍສູ້ຮົບກັບຈີນ. ຈີນເຄີຍປະກາດເອົາເກາະປາຣາເຊວໃນດິນແດນຫວຽດນາມ. ນີ້ແຫຼະມັນຢ້ານທັງນັ້ນ. ນອກຈາກນັ້ນແລ້ວ ຫວຽດນາມກັບຈີນກໍບໍ່ເຄີຍຖືກກັນມາແຕ່ກ່ອນ. ເຄີຍຂ້າຟັນລັນແທງກັນໃນປີ 1979. ບັກແກວຕາຍໄປ 200,000 ຄົນ, ບັກຈີນຕາຍໄປ 60,000 ຄົນ. ນີ້ ອ້າຍຫວຽດນາມຕາຍໄປນາຍພົນເກົ້າຄົນ, ນາຍພົນທີ່ເກັ່ງໆຕາຍໄປເກົ້າຄົນ. ມີບົດຮຽນອັນແສນແສບນັ້ນແຫຼະ ທ້າວຫວຽດນາມກໍໄດ້. ດຽວນີ້ບໍ່ຈັກຊິໄປທາງໃດ, ຊິໄປຫາອາເມລິກາກໍເປັນສັດຕູເກົ່າເຄີຍຮົບກັນມາ, ຕາຍເປັນຫຼາຍລ້ານຄົນ.